າຍດີທຸກຄົນເນາະ ກັບເຊົ້າວັນຈັນເນາະ. ມື້ນີ້ບາງຄົນອາດຈະໄປວຽກເນາະ ບາງຄົນອາດຈະຢູ່ເຮືອນເນາະ ອາດຈະໄປວຽກຕອນແລງກໍມີເນາະ ບາງຄົນກໍໄປໂຮງຮຽນເນາະ. ມື້ນີ້ຈະມາບອກເຄັດລັບດີໆ ສຳລັບຄົນທີ່ມີບັນຫາດ້ານສຸຂະພາບເນາະ ທີ່ອິດເມື່ອຍຈັ່ງຊີ້ບໍ ທີ່ແບບພັກຜ່ອນບໍ່ພຽງພໍເນາະ. ຕື່ນມາກັບຕອນເຊົ້າກັບກາເຟແຮັບປີ້ວັນເນາະ ກ່ອງໜຶ່ງຈະມີ 12 ຊອງເນາະ. ບາງຄົນອາດຈະຖາມວ່າມັນຊ່ອຍອີ່ຫຍັງເນາະ ຄືວ່າໂຕນີ້ຫັ້ນ ຄົນບໍ່ເປັນຫຍັງກໍສາມາດກິນໄດ້ນະ ສາມາດແບບກິນແບບບຳລຸງຮ່າງກາຍ ໃຫ້ຮ່າງກາຍເຮົາແບບກະປີ້ກະເປົາຫັ້ນນະ. ກາເຟໂຕນີ້ມັນຈະບໍ່ມີຜົນຂ້າງຄຽງອີ່ຫຍັງເນາະ ຄືວ່າຄົນບໍ່ເປັນຫຍັງກໍສາມາດກິນໄດ້ ເສີມສ້າງແບບຮ່າງກາຍໃຫ້ແຂງແຮງຂຶ້ນກວ່າເກົ່າຫັ້ນນະ. ກາເຟໂຕນີ້ມັນຈະຕ່າງຈາກກາເຟປົກກະຕິ ເປັນກາເຟສະໝຸນໄພ ບໍ່ມີກາເຟອີນເນາະ. ບາງຄົນກິນກາເຟມັນຈະບໍ່ຢາກນອນເນາະ ແຕ່ກາເຟໂຕນີ້ແຮ່ງກິນແຮ່ງຢາກນອນເນາະ ເພາະວ່າມັນຈະໄປຊ່ວຍເສີມສ້າງເຊວທີ່ຕາຍແລ້ວເນາະ ກັບຄືນມາໃຊ້ໄດ້ງານໄດ້ຄືເກົ່າເນາະ. ດຽວເຮົາໄປເບິ່ງຂ້າງໃນເນາະ ເປັນຈັ່ງໃດເນາະ. ໃນຊອງຈະມີ 12 ຊອງເນາະ ຄົນບໍ່ເປັນຫຍັງກໍສາມາດກິນໄດ້ເນາະ. ເນາະ ກາເຟໂຕນີ້ເວລາເຮົາກິນເຂົ້າໄປແລ້ວ ມັນຈະໄປລ້າງສານພິດໃນຮ່າງກາຍຂອງເຮົາ. ແມ່ນຕື່ນແຕ່ເຊົ້າ ກິນທຸກເຊົ້າເລີຍເນາະ ກິນກ່ອນອາຫານປະມານ 30 ນາທີເນາະ. ສາມາດກິນບຳລຸງຮ່າງກາຍໄດ້ເນາະ ຄົນທີ່ບໍ່ເປັນຫຍັງກໍສາມາດກິນໄດ້ເນາະ ເປັນສະໝຸນໄພ 100% ເນາະ. ສຳລັບຄົນທີ່ມີບັນຫາດ້ານສຸຂະພາບ ອິດເມື່ອຍບໍ ພະຍາດຍິງ ພະຍາດຊາຍເນາະ ແບບກາເຟໂຕນີ້ຈະໄປຊ່ວຍລ້າງສານພິດເນາະ ຢູ່ໃນຮ່າງກາຍຂອງເຮົາອອກໄປເນາະ. ກິນທຸກໆເຊົ້າເນາະ ຈະແບບສາມາດບຳລຸງຮ່າງກາຍຂອງເຮົາໃຫ້ດີຂຶ້ນ ດີຂຶ້ນເນາະ. ມັນຈະໄປສາມາດຊ່ວຍສ້າງເຊວທີ່ຕາຍແລ້ວກັບມາໃຊ້ງານໄດ້ຄືເກົ່າເນາະ. ຄືວ່າເນາະ ຄັນຜູ້ໃດສົນໃຈແມ່ນສາມາດປຶກສາໄດ້ເນາະ ກໍປຶກສາໄດ້ເນາະ ແລ້ວກໍຕິດຕໍ່ໄດ້ທາງເບີທີ່ຈະຝາກໄວ້ທາງກ້ອງນີ້ເນາະ. ຂອບໃຈເນາະ.